ນ້ອງເອີຍ ຕອນນີ້ກຳລັງເຂົ້າສູ່ເມືອງສານໄຊ ພີ່ນ້ອງເອີຍ ກະມີຄຳຂວັນປະຈຳເມືອງຂອງສານໄຊ ພີ່ນ້ອງເອີຍ ນີ້ແຫຼະ ເມືອງວິລະຊົນ ຄົນອາດຫານ ເອກະລັກເຜົ່າເຂົາດັ້ງເດີມ ພີ່ນ້ອງເອີຍ ທຳມະຊາດເຕີມແຕ່ງໜອງຟ້າມະຫັດສະຈັນ ຕໍ່ສູ້ກູ້ຊາດນະ ພີ່ນ້ອງ ແຕ່ວ່າເຄື່ອງຂ້າງໃນເຂົາເຈົ້າກໍໄດ້ມ້າງແກະອອກເບິດ ພີ່ນ້ອງ ຢ້ານວ່າມັນ ປີ້ງນີ້ໄມ້ເທົ່າໃດນີ້? 20 ພັນ. ປີ້ງໄມ້ໜຶ່ງ 20 ພັນ ພີ່ນ້ອງ. ປີ້ງໜຶ່ງ 20 ພັນກີບ ທ່ານຜູ້ຊົມ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງ. ມື້ນີ້ບ່າວນ້ອຍຈະໄດ້ອອກມາເດີນທາງ ມາສຳຜັດກັບພາບບັນຍາກາດຕ່າງໆ ເຂດເມືອງສານໄຊ ພີ່ນ້ອງ. ກະໄລຍະການເດີນທາງກະໄກພໍສົມຄວນ ພີ່ນ້ອງ. ກະມາເບິ່ງມາຊົມ ພີ່ນ້ອງເອີຍ ວ່າຈະໄດ້ພົບພໍ້ຫຍັງແດ່ຢູ່ທາງໜ້າ ພີ່ນ້ອງເອີຍ. ມາລຸ້ນເບິ່ງລຸ້ນຊົມນຳກັນ ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກຳລັງເຂົ້າສູ່ເມືອງສານໄຊ ພີ່ນ້ອງເອີຍ ກະມີຄຳຂວັນປະຈຳເມືອງຂອງສານໄຊ ພີ່ນ້ອງເອີຍ ນີ້ແຫຼະ ເມືອງວິລະຊົນ ຄົນອາດຫານ ເອກະລັກເຜົ່າເຂົາດັ້ງເດີມ ພີ່ນ້ອງເອີຍ ທຳມະຊາດເຕີມແຕ່ງໜອງຟ້າມະຫັດສະຈັນ ເປັນຂວັນມິງເມືອງບ້ານ ຫຼື ນາມລູກສອນໄຟ ພີ່ນ້ອງເອີຍ ເສັ້ນທາງໂຮຈິມິນ ພື້ນແຜ່ນດິນຄຳນ້ຳຊຸ່ມ ມີພູຜາຫໍ່ຫຸ້ມ ແລະ ປ່າໄມ້ຂຽວ ເມືອງສານໄຊເອກອ້າງ ນັບມື້ພັດທະນາ ພີ່ນ້ອງເອີຍ. ອັນນີ້ຈະເປັນຄຳຂວັນຂອງພີ່ນ້ອງເມືອງສານໄຊ ທ່ານຜູ້ຊົມເອີຍ. ກະມາລຸ້ນເບິ່ງລຸ້ນຊົມ ພີ່ນ້ອງເອີຍ ພາບບັນຍາກາດວ່າຈະໄດ້ໄປຮອດໃສ ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກະຍັງບໍ່ທັນຮູ້ແຕ່ລະຈຸດແຕ່ລະບ່ອນ ກໍຄືທີ່ຮູບພາບໄດ້ເຫັນ ພີ່ນ້ອງເອີຍ ກໍຄືມີໜອງຟ້າອີ່ສັງຕ່າງໆ ພີ່ນ້ອງເອີຍ. ມາລຸ້ນເບິ່ງລຸ້ນຊົມນຳກັນ ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍເຂົ້າສູ່ເຂດບ້ານເພຍແກ້ວ ພີ່ນ້ອງເອີຍ ເມືອງສານໄຊ ແຂວງອັດຕະປື. ຊ່ວງນີ້ກໍເປັນຊ່ວງໃນຍາມລະດູແລ້ງ ທ່ານຜູ້ຊົມເອີຍ. ເຂົາເຈົ້າສ່ວນຫຼາຍກໍແມ່ນໄປມັນ ພີ່ນ້ອງເອີຍ ມັນ ປູກມັນ ອ້ອຍ ທ່ານຜູ້ຊົມເອີຍ. ບ່ອນນີ້ກໍມີວັດວາອາຮາມທີ່ໄດ້ສ້າງໃໝ່. ທາງນີ້ກໍເປັນໂຮງຮຽນ ໂຮງຮຽນປົກບ້ານເພຍແກ້ວ ທ່ານຜູ້ຊົມເອີຍ. ກໍຖືວ່າຈະເປັນເສັ້ນທາງຊື່ ພີ່ນ້ອງເອີຍ ເສັ້ນທາງຊື່ ເສັ້ນທາງ 18 ປີ. ເສັ້ນທາງນີ້ກໍເມືອຮອດເມືອງດຳຈຶງ ພີ່ນ້ອງເອີຍ ແຕ່ວ່າສຳລັບເສັ້ນທາງລາດຢາງນີ້ແມ່ນຮອດພຽງເມືອງ ພຽງບ້ານຈະເລີນໄຊ ແລະກະບ້ານຕາມ ສ່ວນຫຼັງຈາກບ້ານຈະເລີນໄຊແລ້ວກໍຈະເປັນເສັ້ນທາງທີ່ດິນແດງ ພີ່ນ້ອງເອີຍ ເສັ້ນທາງດິນແດງ ມີແຕ່ດິນແດງ ບໍ່ມີເສັ້ນທາງລາດຢາງ ທ່ານຜູ້ຊົມເອີຍ. ກະໃນຊ່ວງລະດູແລ້ງຄືແນວນີ້ກະຄ່ອນຂ້າງວ່າມັນກະແຫ້ງແຫຼະ ພີ່ນ້ອງເອີຍ ຕົ້ນໄມ້ໃບຫຍ້າ ຍ້ອນບາງບ່ອນ ບາງຕົ້ນ ບາງກົກກະສ່ວນຫຼາຍກະກຳລັງຫຼົ່ນ ໃບໄມ້ຫຼົ່ນ ລະດູໃບໄມ້ຫຼົ່ນ ພີ່ນ້ອງເອີຍ. ລະດູໜາວ ທ່ານຜູ້ຊົມເອີຍ. ການ ສ່ວນຫຼາຍເຂົາເຈົ້າເຮັດໄຮ່ເຮັດສວນພີ່ນ້ອງ ອາດຈະກວມເກືອບ 90 ປາຍເປີເຊັນ ສະໄໝທີ່ເຂົາເຈົ້າເຮັດໄຮ່ເຮັດສວນເນາະ ສະໄໝ ສ່ວນເຮັດໄຮ່ເຮັດນາ ເຮັດນາໜ້າຈະໜ້ອຍເປີເຊັນພີ່ນ້ອງເອີຍ ສະເລ່ຍໜ້າຈະຢູ່ປະມານ 10 ເປີເຊັນ ສ່ວນຫຼາຍແມ່ນເຂົາເຈົ້າໄດ້ເຮັດໄຮ່ເນາະ ສະໄໝ ນີ້ນະ ເປັນຂົວນ້ຳປາໜຶ່ງພີ່ນ້ອງເອີຍ. ຖືວ່ານ້ຳປາບົກລົງແຮງເນາະ ສ່ວນເປັນຮອດພູຜາປ່າໄມ້. ທາງນີ້ກໍຮອດລູກສອນໄຟພີ່ນ້ອງ ເຂດບ້ານສົມບູນ ທ່ານຜູ້ຊົມ. ສອນໄຟເມືອງສານໄຊ. ນີ້ພີ່ນ້ອງ ອັນນີ້ຈະເປັນລູກສອນໄຟພີ່ນ້ອງ ແຕ່ສະໄໝສົງຄາມທີ່ໄດ້ທຳການຕໍ່ສູ້ບູຊານະພີ່ນ້ອງ ແຕ່ວ່າເຄື່ອງຂ້າງໃນເຂົາເຈົ້າກໍໄດ້ມ້າງແກະອອກເບິດພີ່ນ້ອງ ຢ້ານວ່າມັນລະເບີດ ຫຼືວ່າອັນຕະລາຍນະທ່ານຜູ້ຊົມ. ອັນນີ້ເຂົາເຈົ້າກໍເຮັດຕັ້ງໄວ້ເພື່ອເປັນທີ່ລະນຶກ ຫຼືວ່າເພື່ອເປັນປະຫວັດສາດຫັ້ນແຫຼະທ່ານຜູ້ຊົມເອີຍ. ອັນນີ້ຈະເປັນລູກສອນທີ່ໃຫຍ່ທີ່ສຸດໃນແຂວງອັດຕະປື ຫຼືວ່າກະໃນໝາຍບາລາວໃຕ້ທີ່ໄດ້ເຫັນມາແຫຼະທ່ານຜູ້ຊົມເອີຍ. ຕອນນີ້ກໍຊິໄດ້ໄປຫາຊື້ຂອງກິນຂອງຢາກ ເປັນໄງຊິໄດ້ກຽມໄປກິນເຂົ້າຢູ່ບ່ອນເກົ້າທ່ຽງແຫຼະທ່ານຜູ້ຊົມເອີຍ. ບໍ່ຮູ້ວ່າຊິໄດ້ກິນຢູ່ໃສກະບໍ່ຮູ້ ແຕ່ວ່າຊິໄດ້ຊື້ຂອງກິນໄວ້ກ່ອນພີ່ນ້ອງ. ສ່ວນເຂົ້ານ້ຳນະກະໄດ້ຖືມາເອງ ມາແຕ່ເຮືອນພີ່ນ້ອງ ເພາະວ່າເຮົາບໍ່ມີງົບໃນການເດີນທາງພີ່ນ້ອງ ຈຳເປັນປະຢັດໃນການໃຊ້ຈ່າຍ. ກະຈຳເປັນຊື້ແຕ່ຂອງກິນ ຂອງກິນກະຫາບໍ່ຄ່ອຍໄດ້ພີ່ນ້ອງ. ອັນນີ້ອາດຈະແມ່ນຕະຫຼາດໃໝ່ທີ່ເຂົາເຈົ້າໄດ້ສ້າງຫາກະແລ້ວທີ່ຜ່ານມາທ່ານຜູ້ຊົມເອີຍ ແລະກະມີຮ້ານຂາຍຂອງກິນຕ່າງໆ ອາຫານການກິນຕ່າງໆ ທ່ານຜູ້ຊົມເອີຍ. ນ້ອຍບ່າວລາວໃຕ້ກະບໍ່ເຄີຍໄປຈັກເທື່ອພີ່ນ້ອງ ຊິໄດ້ລອງເບິ່ງພີ່ນ້ອງ ເຂດນ້ຳພາພີ່ນ້ອງ ຊິໄດ້ໄປຫາຊື້ຂອງກິນຢູ່ຮ້ານນີ້ພີ່ນ້ອງ. ຢູ່ຕໍ່ໜ້າຕະຫຼາດເມືອງສານໄຊ ແລະກະແລ້ວໃໝ່ໆ. ປີ້ງນີ້ໄມ້ເທົ່າໃດນີ້? 20 ພັນ. ປີ້ງໄມ້ໜຶ່ງ 20 ພັນພີ່ນ້ອງ. ປີ້ງໄກ່ເນາະ. ໝູຕິນີ້? ປີ້ງໝູບໍ່? ໄກ່ ໄກ່ ໄກ່. ໂອ້ຍ ຂ້ອຍກໍເບິ່ງແນວໃດເນາະບາດນີ້. ເອົາລູກໃຫ້ແລ້ວບາດນີ້. ບໍ່ແມ່ນລູກຫວາ? ອ້າວ ບໍ່ແມ່ນ ຄິດວ່າ ຄິດວ່າມີລູກ. ເອົາ ຜູ້ໃດຊັ້ນ ນ້ອງບໍ່? ນ້ອງຫຼານ. ຈະເອົາຕົວໃດບໍ່ນ້ອງ? ເອົາປີ້ງໄກ່ບໍ່? ເອີ ວ່າຊິເອົາປີ້ງໄກ່. ນ້ອງຮຽນຈົບແລ້ວບໍ່? ບໍ່ໄດ້ຮຽນ. ຊິຖາມຜູ້ໃດແລ້ວບັດນີ້ ມັນເປັນການໃສ່ ມີປາ ເອົາຕົວໃດ? ໄຂ່ ເອົາໄມ້ອອກໃຫ້ເດີ ໄມ້ອອກໃຫ້ເດີ. ປີ້ງໜຶ່ງ 20,000 ກີບ ທ່ານຜູ້ຊົມ. ເອີຍ ຖາມແດ່ ນ້ອງຖາມແດ່ ອັນນັ້ນ ນ້ອງຟ້າຍັງອີກໄກບໍ່ ຈາກນີ້ໄປເມືອງນີ້ໄປ? ຮະ? ນ້ອງຟ້າ. ໂອ້ 100 ປາຍ 100 ປາຍ. ແມ່ນ. ໃກ້ກວ່າຈະເລີນໄຊບໍ່? ໃກ້ກວ່າເຮົາໄປຈະເລີນໄຊບໍ່? ແມ່ນໆ. ບໍ່ຮອດ. ທາງໄປຫຼັກ 100 ນີ້ເດ້. ໂດຍ. ທາງໄປຫວຽດ. ໂດຍ ໄປທາງພຸ້ນບໍ່? ແມ່ນ. ແຕ່ນີ້ຫາແວ່ອັນນັ້ນກະ 100 ຫຼັກແຫຼະ ແຕ່ຫັ້ນຫາໜອງຟ້າກະເກືອບເຂົ້າ 100. ໂອ້. 70 ປາຍນີ້ ແຕ່ຫຼັກ 100 ຫາໜອງຟ້າ. ໂດຍໆ. ອໍ ຂອບໃຈ ຂອບໃຈ. ຖືວ່າໄກເນາະ ໄກອີ່ຫຼີ. ຊິຈັ່ງໃດເຮົາບັດນີ້ ຊິວ່າຊິໄດ້ໄປ. ພີ່ນ້ອງ ຜິດຫວັງແຫຼະພີ່ນ້ອງ ຜິດຫວັງແຫຼະ. ເອີ ມັນບໍ່ລອດດອກ. ບໍ່ ບ່າວບໍ່ເງິນມັນຜິດຫວັງແຫຼະ ວ່າຊິໄດ້ໄປໜອງຟ້າພີ່ນ້ອງ ບໍ່ໄດ້ໄປແລ້ວ ມັນໄກຫຼາຍພີ່ນ້ອງ ເພາະວ່າເຮົາ 100 ປາຍກວ່າຫຼັກພີ່ນ້ອງ. ພີ່ນ້ອງ ອັນນີ້ກໍເປັນເຂດບ້ານສົມບູນພີ່ນ້ອງ ເມືອງຊານໄຊ. ເຂດນີ້ນະພີ່ນ້ອງ ຈະເປັນເຂດຕົວເມືອງຂອງເມືອງຊານໄຊພີ່ນ້ອງ. ສ່ວນຫຼາຍກະມີເຮືອນຊານບ້ານຊ່ອງ ກະດີພໍສົມຄວນພີ່ນ້ອງ. ກະຄືທີ່ເຫັນຈຸດສູນອັນນັ້ນ ຂາຍອາຫານການກິນ ຫຼືວ່າຈະເປັນຕະຫຼາດທະເລພີ່ນ້ອງ ອາດຈະແມ່ນຈຸດສູນກາງພີ່ນ້ອງ. ແຕ່ວ່າເຂດພຸ້ນແຫຼະພີ່ນ້ອງ ນ້ອຍບ່າວລາວໃຕ້ກໍຍັງບໍ່ທັນໄດ້ໄປຈັກເທື່ອພີ່ນ້ອງ. ກະຜ່ານມາຜ່ານໄປກໍຄືມີແຕ່ເຂດແຖວນີ້ຊື່ໆພີ່ນ້ອງ. ທາງເບື້ອງຂວານີ້ແມ່ນເປັນໂຮງຮຽນພີ່ນ້ອງ. ເປັນໂຮງຮຽນ ມສ ນ້ຳປາພີ່ນ້ອງ ມສ ນ້ຳປາ ມີແຕ່ ມ.1 ຮອດ ມ.7 ທ່ານຜູ້ຊົມເອີຍ ຖືວ່າມີຄົບສົມບູນພີ່ນ້ອງເອີຍ. ພາບບັນຍາກາດຍາມສວຍພີ່ນ້ອງເອີຍ. ກໍມື້ນີ້ກໍເປັນມື້ທີ່ວັນທິດພີ່ນ້ອງເອີຍ ວັນທິດ ເລີຍກໍເປັນວັນພັກໂຮງຮຽນຢູ່ໃດ ວັນພັກໂຮງຮຽນກໍເຂົາເຈົ້າກໍບໍ່ໄດ້ມາໂຮງຮຽນ ກໍເລີຍບໍ່ເຫັນນັກຮຽນໄດ້ມາໂຮງຮຽນ ທ່ານຜູ້ຊົມເອີຍ. ກະທາງນີ້ຈະສຸດພີ່ນ້ອງເອີຍ ສຸດ ແລ້ວກໍຂຶ້ນພູພີ່ນ້ອງເອີຍ ຫຼືວ່າຂຶ້ນດອຍ ທ່ານຜູ້ຊົມ ຂຶ້ນດອຍ. ກະໄກພໍສົມຄວນພີ່ນ້ອງເອີຍ ຈຶ່ງມີອີກໝູ່ບ້ານ ກໍຄືໝູ່ບ້ານຈະເລີນໄຊ ທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ທາງນີ້ຈະເປັນສຸດຂອງໝູ່ບ້ານ ບ້ານສົມບູນພີ່ນ້ອງເອີຍ ຫຼືວ່າບ້ານວັງໄຊ ເຂດນີ້ສິ້ນສຸດລົງພີ່ນ້ອງເອີຍ. ທາງນີ້ຈະເປັນພູ ຫຼືວ່າເປັນດອຍ ທ່ານຜູ້ຊົມເອີຍ. ບັນຍາກາດທາງນີ້ຈະແບບບ້ານໆຄືກັນພີ່ນ້ອງເອີຍ ຖ້າວ່າຢູ່ເຂດນອກຂອງນາທ່ານຜູ້ຊົມເອີຍ. ຄືຢູ່ໃນເມືອງມັນກະດີແດ່ ນອກກະຄືທີ່ເຫັນທ່ານຜູ້ຊົມເອີຍ. ທາງພີ່ນ້ອງເມືອງສານໄຊກໍມີແຫຼ່ງທ່ອງທ່ຽວອີກເດີພີ່ນ້ອງເອີຍ ແຫຼ່ງທ່ອງທ່ຽວທີ່ໜ້າຈັບອົກຈັບໃຈກໍຫຼາຍມຸມຫຼາຍບ່ອນພີ່ນ້ອງເອີຍ. ທາງນີ້ໂດຍສະເພາະເປັນອີກແຫຼ່ງທ່ອງທ່ຽວໜຶ່ງທີ່ສວຍງາມ ຈະເປັນແຫຼ່ງທ່ອງທ່ຽວທາງທຳມະຊາດພີ່ນ້ອງເອີຍ ກໍຄືຕາດຈໍພີ່ນ້ອງເອີຍ. ນີ້ແຫຼະ ຍິນດີຕ້ອນຮັບຕາດຈໍພີ່ນ້ອງເອີຍ. ອັນນີ້ນ້ຳຕົກຕາດຈໍພີ່ນ້ອງເອີຍ ກໍເຂົາເຈົ້າໄດ້ຕົກແຕ່ງໃໝ່ ບູລະນະປົງແປງໃໝ່ພີ່ນ້ອງເອີຍ ຖືວ່າມີການສວຍສົດງົດງາມແລະທັນສະໄໝ. ຕອນນີ້ພວກເຮົາໄດ້ຂຶ້ນດອຍມາເປັນທີ່ຮຽບຮ້ອຍພີ່ນ້ອງເອີຍ.